ຮອດມື້ຈັ່ງມາກວາດຂີ້ເຫຍື້ອ. ມັນເປັນຕາໜ່າຍບໍ່? ໃຊ່ ໂທດເດັກກໍໄມ່ໄດ້ ກໍເຂົາເປັນເດັກ ເດັກກໍຄືເດັກ ເດັກກໍຄືເຈ້ຍຂາວນັ້ນແຫຼະ. ໂທດພໍ່ແມ່ກໍບໍ່ໄດ້ ພໍ່ແມ່ກໍບໍ່ມີຄວາມສາມາດ ເພາະວ່າສັງຄົມມັນເປັນ. ແມ່ນ ເລື່ອງນັ້ນມັນບໍ່ໄດ້ຜິດດອກ ມັນຖືກເບິດນັ້ນແຫຼະ. ມັນເປັນນຳລະບອບກໍຍັງວ່າ ມັນເປັນນຳອຳນາດການປົກຄອງ. ອາຈານກໍສອນວ່າປະຕິການ ສອນເກັ່ງ ສອນການເມືອງຫັ້ນນະ ດ່າຈັກກະພັດ ດ່າປະຕິການ ອາຈານກໍໄດ້. ມັນເປັນແບບນັ້ນ ສອນແນວບໍ່ດີສອນ. ລຸງມີຄິດເຫັນແນວໃດກັບບ່າວໝໍແຄນ? ກໍຍັງວ່າລັດຖະບານໂຈນ ລັດຖະບານຄາດຕະກອນ ຍັງວ່າ. ລຸງກໍປະນາມແລ້ວເດ. ລາວຊິມີຄວາມຜິດຫຍັງ ບ່າວໝໍແຄນ? ຄັນຄືເມືອງໄທນີ້ ໄປເອົາໃຫ້ລາວປົກຄອງແບບເມືອງໄທນັ້ນ ຄົນໄທຄືຊິຕາຍເປັນລ້ານເປັນແສນພຸ້ນແຫຼະ. ຄົນໄທອອກມາເວົ້າການເມືອງ ມັນຊິເອົາໄປຂ້າເບິດເດ້. ແມ່ນບໍ່ລະ? ຢູ່ເມືອງໄທນີ້ເຂົາດ່າລັດຖະບານເປ້ງໆຢູ່. ເຂົາບໍ່ເຫັນເປັນຫຍັງ ເຂົາກໍຍິ່ງຈະເລີນກວ່າເຈົ້າອີກ. ນີ້ແຫຼະ ຢາກໃຫ້ລູກຫຼານລາວນັ້ນສາມັກຄີກັນ. ບໍ່ໄດ້ໃຫ້ອອກມາເວົ້າດອກ ລຸງກໍຍັງບອກເລີຍເດ. ໃຫ້ອອກມາເປັນນ້ຳໜຶ່ງໃຈດຽວກັນ ຈັບມືຖືແຂນ ສະໜັບສະໜູນ. ແນວໃດຂັດຂວາງໄດ້ ຂັດຂວາງແບບທາງລັບ, ແນວໃດຈັດການໄດ້ກໍຈັດການແບບທາງລັບ, ເວົ້າກັນແບບທາງລັບ. ຂອງຈີນ ຂອງເຈັກ ຂອງແກວ ຂອງລັດຖະບານ ອັນໃດເຜົາໄດ້ລະເຜົາໂລດ, ມັນດົມມືບໍ່ໄດ້ດອກ ເຜົາຖິ້ມ ເຜົາມັນ. ລົດມັນຄືກັນ ມັນຈອດໄວ້ນະ ເອົານ້ຳຕານຖອກລົງໂລດ. ໄຂລົດ ຈ້ຳລົດ ຈົກມັນນະ ມັນຈອດໄວ້ ມັນບໍ່ໄດ້ເອົາໄປນອນນຳດອກ. ລອຍໆໄປ ຕອນມັນນອນຫຼັບກໍໄຂອອກ ແລ້ວກໍຖອກນ້ຳຕານລົງໄປຖົງໜຶ່ງຫັ້ນນະ ລຽບຮ້ອຍ. ມັນຂຸດບໍ່ໄດ້ໂລດ ເບິດທຸກຄັນເຮັດແບບນັ້ນ. ຫຼືວ່າລັກເອົາອັນໃດອັນໜຶ່ງມັນໄປ ອາໄຫຼ່ອັນໜຶ່ງມັນໄປແລ້ວ ໄປບໍ່ໄດ້ ຂຸດຈົກບໍ່ໄດ້. ຕ້ອງຈັດການແບບນັ້ນ. ເຮັດແບບຈີນກໍເຮັດກັບຍີ່ປຸ່ນຫັ້ນນະ ຮຽນແບບດຽວກັນ. ບໍ່ຈຳເປັນຕ້ອງເວົ້າ ລຸງຍັງບອກແລ້ວ. ຫາຄົນເຂົ້າໃຈສອງສາມຄົນ ເປັນໝູ່ກັນ ເອົາຄົນລູກຫຼານ ເອົາໃກ້ຊິດ ເອົາຂ້າກັນບໍ່ໄດ້ ເວົ້າກັນ ລົມກັນ ປຶກສາກັນເທົ່ານັ້ນ. ແລະແຕ່ລະຄົນເປັນສາມຄົນ ກຸ່ມສາມກຸ່ມແບບນັ້ນນະ ຄັນບໍ່ໄດ້ສາມກໍສອງ ປຶກສາກັນ. ເບິດປະເທດໃຫ້ເປັນແບບນັ້ນ ມີຫຼາຍກຸ່ມແບບນັ້ນ ແຕ່ວ່າເພື່ອອັນດຽວກັນ ກະຈາຍກຳລັງເພື່ອອັນດຽວກັນ ຈັດການຜົນປະໂຫຍດຂອງໂຈນ. ກໍມັນຈັ່ງຊັ້ນແຫຼະ ມັນຢາກສ້າງຜົນງານ ເຂົ້າໃຈຢູ່ ແຕ່ວ່າມັນເຮັດແບບນີ້ມາຫຼາຍແລ້ວເດ້ 50 ປີແລ້ວເດ້ ຕາຕະລາ 50 ປີມັນຂ້າຄົນມານີ້ນະ. ລຸງກ່ອນຊິໜີມາກໍເຫັນອັນນີ້ແລ້ວ. ແລ້ວພວກເຈົ້າຄິດວ່າທຳມະດາບໍ່? ຕາຕະລາ ຂ້ອຍຢາກຖາມເຈົ້າ ພີ່ນ້ອງເອີຍ ມັນຂ້າຄົນນີ້ ລຸງເຫັນຢູ່ກັບຕານີ້ 5 ປີທີ່ລຸງຢູ່ ເຫັນມັນເປັນແບບນັ້ນນະ. ຈັບເຂົາໄປແລ້ວມັດຊອກແປ້ຫຼັງ ແລ້ວກໍໄປຍິງເຂົາຖິ້ມ ໃຫ້ເຂົາຂຸດຂຸມຝັງໂຕເອງ ເອົາເຊືອກມັດຊອກມັດຄໍແປ້ໄປ ມັນຮ້ອງວ່າມັດສາມຍ່ານ ເຫັນກັບຫູກັບຕາ. ລຸງກໍຫາວິທີຊ່ອຍ ມັນກໍຊ່ອຍບໍ່ໄດ້ ວ່າບໍ່ຊ່ອຍໄດ້ກໍຊ່ອຍໄດ້ຜູ້ດຽວຫັ້ນແຫຼະ. ບັກທີ່ວ່າເປັນເຕຕາໂນສນັ້ນນະ ທະຫານພວກກູ້ຊາດນີ້ນະ ຖືກແກວຍິງຂາຫັກ ລຸງກໍເຄີຍເວົ້າສູ່ຟັງມາແລ້ວ. ມານອນໂຮງໝໍ ລຸງໄປຮັບເອົາເຄສ ລຸງບໍ່ຂຽນໃສ່ວ່າແມ່ນໃຜ ບອກແຕ່ວ່າບາດເຈັບມາ. ຫົວໜ້າກໍບໍ່ຈັກວ່າມັນແມ່ນໃຜ. ຂາຫັກມາກໍໄປປົວກັນຢູ່ຫັ້ນແຫຼະ. ຊິບໍ່ຮູ້ຈັກແນວໃດ? ຄົນໃນອາເມລິກາ ໃນໂລກນີ້ມັນກໍຮູ້ຈັກກັນເບິດແຫຼະເນາະ. ຂາກະໂພກນີ້ຫັກ 2-3 ເດືອນລຸງປົວຢູ່ຫັ້ນ. ຫຼັງຈາກເອົາເຟືອກອອກແລ້ວ ມັນຍ່າງໄດ້ແລ້ວ ຂັບມາກ່ອນເຖົ້າໄດ້ແລ້ວ ມັນດີແລ້ວ ລຸງກໍເຊັນໜັງສືໃຫ້ອອກໂຮງໝໍໄປ. ບໍ່ກ້າໄປເດ້ ເຊັນໃຫ້ອອກໂຮງໝໍແລ້ວບໍ່ກ້າໄປ ຄອນພົກແລ້ວ ບໍ່ຈັກຊິໄປທາງໃດ. ຍັງມາຖາມເຮົາອີກວ່າ ຊິໃຫ້ຂ້ານ້ອຍໄປທາງໃດ? ໄປເຂົ້າຄຸກຕົວໃດ? ເພິ່ນຍັງວ່າອີກ ມາຖາມຂ້າພະເຈົ້າໃດ. ຂ້າພະເຈົ້າເຄີຍວ່າ ເຈົ້າມີເງິນບໍ່ເມືອບ້ານ? ເມືອບ້ານເຈົ້າລະໄປເລີຍເດີ ເມືອເລີຍເດີ. ຊິກ້າໄປບໍ່ວ່າຊັ້ນ. ເອົ້າ ຂ້ອຍບອກໃຫ້ເຈົ້າໄປນະ ເຈົ້າຍັງຊິບໍ່ໄປຫວາ? ເຂົາບໍ່ໄດ້ສົນໃຈເຈົ້າເລີຍນະ ເຈົ້າໄປໄດ້ໄໝ? ບໍ່ມີເງິນ. ຂ້າພະເຈົ້າມີເງິນ 20 ກີບ ຄ່າລົດຄືຊິປະມານ 5 ກີບນີ້ແຫຼະ. ເອົາໃຫ້ 20 ກີບໄປ ມັນກໍໄປ. ບາດນານມາແລ້ວ ຂ້າພະເຈົ້າກາຍໄປບ້ານອັນນັ້ນແລ້ວ ກໍໄປເຫັນຢູ່ບ້ານລາວເດ. ຂ້າພະເຈົ້າຊ່ອຍໄດ້ຄົນໜຶ່ງເທົ່ານັ້ນແຫຼະ ມີຄົນດຽວຫັ້ນແຫຼະຊ່ອຍໄດ້. ທັງທີ່ຈິງລາວຫັ້ນນະ ຄັນເຂົາຮູ້ວ່າລາວຫັ້ນໄປລັດຍິງລົດແກວຫັ້ນນະ ແປວ່າເປັນປະຕິການແມ່ນບໍ່? ເປັນກູ້ຊາດແມ່ນບໍ່? ເຂົາຕ້ອງເອົາລາວໄປຂ້າໃດ. ແຕ່ຂ້າພະເຈົ້າຮັບຄົນເຈັບ ຂ້າພະເຈົ້າບໍ່ໄດ້ຂຽນປະຫວັດວ່າເປັນຫຍັງມາແຕ່ໃສ. ຄັນຄຸຍກັນຮູ້ເລື່ອງກະໃຫ້ມັນເປັນຂະບວນການ, ມັນເປັນກຸ່ມ, ມັນເປັນພວກສະໜັບສະໜູນກັນ, ທັງຄົນລາວຄົນໄທຫັ້ນແຫຼະ, ລຸ້ນໃໝ່ລຸ້ນເກົ່າກໍຕາມ. ເພາະວ່າພວກລູກຫຼານລາວເກີດຂຶ້ນມາໃໝ່ນີ້ ກະນັກຕໍ່ສູ້ເຄີຍມັກເວົ້າວ່າ ແຕ່ວ່າລຸ້ນເກົ່າລຸ້ນໃໝ່ຫັ້ນນະ. ລຸງນີ້ບໍ່ຢາກໃຫ້ເວົ້າ, ບໍ່ຢາກໃຫ້ແຍກພັກແຍກພວກ. ເປັນຄົນຕໍ່ສູ້ທັງເກົ່າທັງໃໝ່, ບໍ່ມີອາຍຸ, ບໍ່ມີອາຍຸວັນນະ, ນັກຕໍ່ສູ້ນີ້ນະ. ເພາະວ່າຄັນເຮົາແຍກເກົ່າແຍກໃໝ່ຫັ້ນນະ ມັນເຄີຍເປັນມາແລ້ວ ສະໄໝທ້າວອອດ. ທ້າວອອດບໍ່ຢາກຟັງຄົນລຸ້ນເກົ່າ, ທ້າວອອດນີ້ໄດ້ຖຽງກັບຂ້າພະເຈົ້າເປັນເຄິ່ງຊົ່ວໂມງໃດ໋. ລາວບໍ່ຢາກຟັງໃດ໋. ລາວຢາກກຳເງິນ, ລາວຢາກເປັນຜູ້ບັນຊາການ, ລາວຢາກເປັນນາຍພົນ, ລາວຢາກກຳເບິດແຖວນັ້ນນະ. ຂ້າພະເຈົ້າວ່າ ມັນເກີນໂຕເອງຫຼານ, ເຈົ້າໄປຄ່ອຍໆໄດ້ບໍ່? ຂ້ອຍຊິໜູນເຈົ້າ, ແຕ່ບໍ່ຕ້ອງເປີດໂຕປານນັ້ນ, ບໍ່ຕ້ອງໄປປະທ້ວງ, ບໍ່ຕ້ອງໄປປະເຊີນໜ້າຢູ່ສະຖານທູດ, ເຈົ້າບໍ່ຕ້ອງໄປຟັງຄວາມນາງບຸນທອນເດີ. ເຫັນບໍ່? ມີພວກເຂົາໄປສະໜັບສະໜູນອີກແບບໜຶ່ງ, ໃຫ້ໄປເດີນປະທ້ວງຕໍ່ໜ້າທູດ. ເຈົ້າໄປເດີນປະທ້ວງຕໍ່ໜ້າທູດ, ເຂົາກໍມີກ້ອງຖ່າຍເບິດ, ເຂົາກໍຮູ້ວ່າຜູ້ນີ້ທ້າວອອດ, ຜູ້ນີ້ທ້າວນັ້ນ, ຜູ້ນີ້ທ້າວນີ້. ຜູ້ອື່ນໄດ້ໜີມາເບິດ, ໄປຮອດຕ່າງປະເທດເບິດ, ບໍ່ໄດ້ມາແຕ່ທ້າວອອດກັບທ້າວສວນ, ເຫັນບໍ່? ຂ້າພະເຈົ້າໄດ້ບອກແລ້ວ, ແຕ່ເຂົາບໍ່ຟັງໃດ໋, ເຂົາຖຽງເຮົາໃດ໋. ພວກນີ້ບໍ່ຟັງໃດ໋ ພີ່ນ້ອງເອີຍ. ກໍຍ້ອນວ່າເຂົາວ່າເຂົາຄົນລຸ້ນໃໝ່ຫຼານ, ຂໍໂທດເດີ ທີ່ລຸງອະທິບາຍເດີ. ເຂົາວ່າຂ້ອຍເປັນຄົນລຸ້ນໃໝ່, ເຈົ້າເປັນຄົນລຸ້ນເກົ່າ, ເຈົ້າເປັນລຸ້ນປະຕິການ. ເຂົາແຍກໂລດໃດ໋. ອອກມາປຶບ ເຂົາແຍກວ່າເຂົາຊິເປັນໂຕຂອງເຂົາໂລດໃດ໋. ທ້າວອອດນັ້ນແຫຼະສຳຄັນ. ເຮົາເວົ້າແລ້ວ ອອດເອີຍ ເຈົ້າອັນຕະລາຍເດ້ ຄັນເຈົ້າເຮັດແບບນີ້ນະ. ລຸງຢາກໃຫ້ເຈົ້າງຽບໄວ້ ແລ້ວກໍເຄື່ອນໄຫວລັບໆ, ລຸງຊິໜູນ. ບໍ່ໄດ້ໃດ໋, ບໍ່ຟັງໃດ໋. ບາດນີ້ພວກທີ່ລົງໄປຫາແມ່ນໃຜ? ແມ່ນຄົນຂອງລາວແດງໃດ໋. ມັນຢູ່ຕ່າງປະເທດພີ້ໃດ໋ ມັນໄປນະ. ມັນໄປແຕ່ຕ່າງປະເທດພີ້ໃດ໋. ມັນໄປແລ້ວໄປເປີດເຜີຍຄວາມນີ້ນະ. ມັນກໍຊິມີຄົນຢູ່ໃນໄທນັ້ນແຫຼະ ຮ່ວມມືກັບຄົນໃດຄົນໜຶ່ງທີ່ມີອຳນາດ ແລະກະກັບ ສປປ ລາວ ກໍຫາຍໂຕໄປເລີຍຕັ້ງແຕ່ມື້ນັ້ນ. ເຫັນບໍ່? ທ້າວສວນກໍຊິໄດ້ອອກມາຕ່າງປະເທດ ກໍບໍ່ໄດ້ອອກມາ, ຕາຍໄປເລີຍ. ນີ້ແຫຼະ ຢາກໃຫ້ພີ່ນ້ອງລູກຫຼານເຂົ້າໃຈຄຳວ່າ ອາວຸໂສຄືລຸງນີ້ມີປະສົບການ ແລະ ບອກລູກຫຼານ ເຕືອນລູກເຕືອນຫຼານ ມີຄວາມຮູ້ຄວາມຫຼັກ ມີປະສົບການມາແລ້ວ ເຕືອນລູກເຕືອນຫຼານໃຫ້ເຂົ້າໃຈ. ດັ່ງນັ້ນຈຶ່ງວ່າຄົນລຸ້ນໃໝ່ລຸ້ນເກົ່ານັ້ນບໍ່ຕ້ອງອອກປາກກໍໄດ້. ເຂົາຈະຮູ້ຈັກວ່າໃໝ່ຫຼືເກົ່ານັ້ນ ເຂົາເບິ່ງອາຍຸເຂົາກໍຮູ້ແລ້ວ. ຖ້າເຈົ້າມີຄວາມສາມາດ ຖ້າເຈົ້າເກັ່ງ ຖ້າເຈົ້າສະຫຼາດ ເຂົາກໍເບິ່ງໃນການກະທຳນັ້ນແຫຼະ. ມັນເບິ່ງກັນງ່າຍເດ້ວ່າມີຄວາມຮູ້ສ່ຳໃດ ມີຄວາມສາມາດສ່ຳໃດ ມີໂວຫານສ່ຳໃດ ມີຄວາມກ້າສ່ຳໃດ. ເຮົາເບິ່ງຄົນໄດ້ໃດ໋ ປະເມີນໄດ້ໃດ໋ ແມ່ນບໍ່ລະ? ຄືລຸງນີ້ເປັນຜູ້ປົກຄອງມາຫຼາຍແລ້ວນີ້ນະ ເປັນຫຍັງຊິບໍ່ຮູ້ເຈົ້າຢູ່ໃນລະດັບໃດ? ຮູ້ໝົດ. ເຈົ້າບໍ່ຈຳເປັນບອກຂ້ອຍວ່າເຈົ້າລຸ້ນໃໝ່ລຸ້ນເກົ່າໃດ໋. ເຫັນບໍ່ລະ? ເພິ່ນເກົ່າເທົ່າໃດແຮງເກົ່າກຶກ ເຈົ້າຕ້ອງໄປຫາ ເພາະຜູ້ນັ້ນແຫຼະຊິມອບຄວາມສຳຄັນໃຫ້ເຈົ້າ. ເຈົ້າເຫັນບໍ່ ໜັງຈີນເຂົາພາໃຫ້ເຮັດນະ ເຖົ້າເທົ່າໃດເຂົາຍິ່ງໄປຮຽນນຳ ເຂົາຖືວ່າເປັນອາຈານ ແມ່ນບໍ່? ລູກຫຼານຕ້ອງສະຫຼາດແບບນີ້ເດີ ລູກຫຼານເດີ. ດັ່ງນັ້ນ ຄຳເວົ້າຂອງພວກນັກຕໍ່ສູ້ລາວນີ້ ມາແຕ່ປະເທດລາວ ມັກວ່າໂຕເອງເປັນລຸ້ນໃໝ່ ບໍ່ແມ່ນລຸ້ນເກົ່າ ໝາຍຄວາມວ່າແຍກໃນໂຕໂລດ ເປັນຄວາມແຍກໂລດໃດ໋. ມັນຕີກະທົບກັນ ຕີກະທົບຄົນເກົ່າໂລດໃດ໋. ເຮົາກໍບໍ່ຈັກວ່າເຂົາຮາດຄໍຫຼືບໍ່ຮາດຄໍນະ ນ້ອງທະນະພອນ ແຕ່ຄວາມເວົ້າຂອງເຂົານະ ມັນບໍ່ລອບຄອບເດ້ ເຮົາເບິ່ງເດ້ນະ ເຮົາຕົກໃຈນຳເດ້ ເຮົາສອນເດ້ ເຮົາເຕືອນເດ້ ບໍ່ຟັງເດ້ ດື້ເດ້. ດັ່ງນັ້ນແຫຼະ ໃຫ້ເຂົ້າໃຈວ່າເຮົານີ້ເປັນພວກທີ່ບໍ່ເອົາຜະເດັດການໂລດ. ຈະຢູ່ຕ່າງປະເທດ ຈະຢູ່ໃນລາວ ຈະຢູ່ໃສກໍຢ່າ ເປັນເລື່ອງບໍ່ພໍໃຈໃນເລື່ອງຜະເດັດການ ບໍ່ເອົາ. ພວກເຮົາຢາກໄດ້ປະຊາທິປະໄຕ. ເຮົາຈະມີທັງຄົນເກົ່າ ເຮົາຈະມີທັງຄົນໃໝ່ ເຮົາຈະມີທັງລຸ້ນເກົ່າ ເຮົາຈະມີທັງລຸ້ນໃໝ່ ເຮົາຈະມີທຸກລຸ້ນ ມີທຸກລະດັບການສຶກສາ. ລາວກໍເຮັດເລື່ອງສິດທິມະນຸດລາວຫັ້ນແຫຼະ ແຕ່ມັນບໍ່ແມ່ນເລື່ອງການຕໍ່ສູ້ ມັນເປັນເລື່ອງສິດທິມະນຸດ ເຫັນບໍ່ລະ? ມັນມີຄວາມຜິດພາດທາງການເມືອງເດ້. ຄັນຂະບວນການສິດທິມະນຸດ ເຈົ້າບໍ່ໄປກ້າວກ່າຍຂະບວນການການເມືອງ ໂອເຄ. ຄືລຸງນີ້ມີອົງການສິດທິມະນຸດ ແຕ່ລຸງບໍ່ໄປເຮັດໄດ້ແບບນັ້ນນະ. ອົງການສິດທິມະນຸດໄປລະເມີດສິດທິມະນຸດ ລຸງບໍ່ເອົາໃດ໋. ລຸງອອກຈາກອົງກອນສິດທິມະນຸດເປັນນັກຕໍ່ສູ້ໃດ໋. ເຫັນບໍ່ລະ? ອົງກອນສິດທິມະນຸດເອົາໄວ້ຫຍັງ? ເອົາໄວ້ຕໍ່ລອງຕ່າງປະເທດເທົ່ານັ້ນ. ເອົາໄວ້ເປັນຂຽນໜັງສືຈົດໝາຍ ມີຄະນະໜຶ່ງຕ່າງຫາກ ເຫັນບໍ່? ເຂົາຮູ້ ບໍ່ແມ່ນເຂົາບໍ່ຮູ້ ເຂົາຮູ້ ເຂົາຮູ້ແລ້ວເຂົາຈັ່ງຕໍ່ສູ້ນະ ຈອນ. ແຕ່ວ່າຂາດປະສົບການ. ເພາະເຂົາຈະມາເປັນນັກຕໍ່ສູ້ທີ່ເຕີບໂຕໄດ້ ໃຫຍ່ໄດ້ນີ້ນະ ເຂັ້ມແຂງໄດ້ນີ້ນະ ມີໂວຫານທາງການເມືອງໄດ້ນີ້ນະ ມັນບໍ່ແມ່ນງ່າຍເດ້. ຂ້ອຍຢາກຖາມພວກເຈົ້າ ສ່ຳຂ້ອຍຊິມາໄດ້ສ່ຳນີ້ ຊິມາຮູ້ຈັກສ່ຳນີ້ນະ ຂ້ອຍເດີນທາງມາ 40 ປີໃດ໋. ນັກຕໍ່ສູ້ທັງຫຼາຍຢູ່ໃນໂລກນີ້ນະ ຂ້ອຍພ້ອມຊິປະເຊີນໜ້າໂລດ. ເຈົ້າຊິຫາສຽງ ເຈົ້າຊິຕອບໂຕ້ ເຈົ້າຊິເວທີ ຂ້ອຍກໍພ້ອມແລ້ວຊິປະເຊີນໜ້າເຈົ້າ ວ່າເຈົ້າມີແນວຄິດທີ່ວ່າຂ້ອຍຈະຮັບໄດ້ບໍ່? ມັນຢູ່ບ່ອນນີ້ລູກຫຼານ. ເຈົ້າຊິ 80 ປີ 90 ປີ ຖ້າແນວນະໂຍບາຍມັນບໍ່ຊອບທຳ ຂ້ອຍກໍໄປນຳເຈົ້າບໍ່ໄດ້. ນັ້ນລະ ປ່າກາງເສິກ ລຸງນີ້ຜ່ານຕາຍມາຈາກລະບອບຄອມມິວນິດ 5 ປີ ເຂັ້ມແຂງມາຈາກຫັ້ນແຫຼະ. ຈາກແຕ່ເປັນນັກສຶກສາໜ້ອມແໜ້ມ ຈາກແຕ່ເປັນນັກສຶກສາມີຄວາມຮູ້ຄວາມຫຼັກ ໃຊ້ຄວາມສຸຂຸມລອບຄອບ ບໍ່ໄດ້ປະໂຫຍດ. ມັນບໍ່ເກີດປະໂຫຍດໃດ໋ ມັນບໍ່ປ້ອງກັນໂຕເອງເຮົາໄດ້ໃດ໋. ລອດຕາຍມາຈຶ່ງຮຽນຮູ້ການປົກປ້ອງໂຕເອງໃດ໋. ປານນັ້ນກໍຍັງມາເສຍທ່າໃຫ້ເຂົາຢູ່ແລ້ວ ເຫັນບໍ່? ຕ້ອງເອົາ